ສະບາຍດີ, ຂ້ອຍຊື່ ທິບພະກອນ ມິວເບີນ ເປັນສັດຕະວະແພດລາວ. ເຊິ່ງໃນປີຜ່ານມາ ກ່ອນທີ່ຂ້ອຍຈະຍ້າຍມາຢູ່ຕ່າງປະເທດ, ຂ້ອຍໄດ້ມີໂອກາດໄປເປັນອາສາສະໝັກຢູ່ປາງຊ້າງ, ເຊິ່ງເຮັດໃຫ້ຂ້ອຍໄດ້ຮຽນຮູ້ຫຼາຍສິ່ງຫຼາຍຢ່າງ ແລະ ຢາກມາເຜີຍແຜ່ໃຫ້ທຸກຄົນໄດ້ຮູ້ກ່ຽວກັບຄວາມສຳຄັນຂອງຊ້າງລາວ ແລະ ສິ່ງທີ່ວ່າຊ້າງບໍ່ມັກເນາະ ຫຼືວ່າເຮົາບໍ່ຄວນປະຕິບັດກັບຊ້າງ. ດຽວໄປເບິ່ງກັນເລີຍ. ການໄດ້ມີປະສົບການການເຮັດວຽກ ຫຼືວ່າເປັນອາສາສະໝັກຢູ່ປາງຊ້າງ ເປັນຄວາມໃຝ່ຝັນຂອງຂ້ອຍ. ກ່ອນທີ່ຂ້ອຍຈະໄປເປັນອາສາສະໝັກຢູ່ປາງຊ້າງ, ຂ້ອຍໄດ້ມີການຄົ້ນຄວ້າເອກະສານກ່ຽວກັບຊ້າງລາວ. ເຊິ່ງຂ້ອຍພົບວ່າປະມານ80% ຂອງປະຊາກອນຊ້າງແມ່ນອາໄສຢູ່ທາງພາກເໜືອຂອງປະເທດລາວ ກໍຄືແຂວງໄຊຍະບູລີ ແລະ ຂ້ອຍໄດ້ພົບວ່າໃນປີ 2010 ຢູ່ລາວມີຊ້າງປ່າພຽງແຕ່ 1000 ໂຕ ແລະ ຊ້າງບ້ານ 500 ປາຍກວ່າໂຕ. ແລະ ຫຼັງ 7 ປີຈາກນັ້ນ ກໍຄືປີ 2017 ທົ່ວປະເທດລາວມີຊ້າງແຕ່ 800 ໂຕ, ເຊິ່ງເປັນຊ້າງປ່າ 400 ແລະ ຊ້າງບ້ານອີກ 400. ເຊິ່ງເຮົາຈະເຫັນວ່າໃນເວລາ 7 ປີ ຈຳນວນຊ້າງຫຼຸດລົງເຄິ່ງໜຶ່ງ, ແຕ່ປີນີ້ ປີ 2022 ຫຼືວ່າ 5 ປີຫຼັງຈາກນັ້ນເນາະ, ຍັງບໍ່ທັນມີຂໍ້ມູນກ່ຽວກັບຈຳນວນຊ້າງໃນລາວ, ແຕ່ຂ້ອຍຄິດວ່າມັນຄົງຈະຍັງຫຼຸດລົງເລື້ອຍໆ ຫຼືວ່າເຫຼືອບໍ່ຮອດ 800 ໂຕ. ເຊິ່ງຂໍ້ມູນດັ່ງກ່າວນີ້ເນາະ ເປັນຂໍ້ມູນທີ່ສະເທືອນໃຈຂ້ອຍຫຼາຍ ແລະ ຂ້ອຍກໍຄິດວ່າທຸກຄົນກໍເຊັ່ນດຽວກັນ. ສາເຫດທີ່ເຮັດໃຫ້ຊ້າງລາວມີຈຳນວນຫຼຸດລົງກໍຄື ໜຶ່ງ ຊ້າງບ້ານສ່ວນໃຫຍ່ຈະເຮັດວຽກໃນໂຮງງານອຸດສາຫະກຳຕັດໄມ້, ເຊິ່ງການຕັດໄມ້ເນາະ ເປັນການທຳລາຍທີ່ຢູ່ອາໄສຂອງຊ້າງໂດຍກົງ. ສອງ ການລັກໄມ້ແມ່ນການສ້າງລາຍໄດ້ໃຫ້ແກ່ຄວານຊ້າງ ແລະ ເຈົ້າຂອງຊ້າງ, ແຕ່ກໍຍັງເປັນການເຮັດໃຫ້ຊ້າງໄດ້ເຮັດວຽກໜັກເກີນໄປ ແລະ ຊ້າງຈະບໍ່ສາມາດປະສົມພັນໄດ້. ສາມ ຊ້າງໃນລາວເນາະ ຈະມີອັດຕາການຕາຍສູງກວ່າອັດຕາການເກີດ. ຍົກຕົວຢ່າງ ໃນປີ 2011 ມີຊ້າງນ້ອຍເກີດໃໝ່ພຽງແຕ່ສອງໂຕ, ແຕ່ວ່າມີຊ້າງເຖິງ 13 ໂຕ ຫຼືວ່າ 13 ເຊືອກທີ່ວ່າເສຍຊີວິດເນາະ. ສາເຫດທີສີ່ ແມ່ນຍ້ອນການຂາຍຊ້າງອອກນອກປະເທດ. ຊ້າງກໍປຽບສະເໝືອນຊັບສົມບັດຂອງເຈົ້າຂອງເນາະ, ເຊິ່ງເວລາເຂົາເຈົ້າຕ້ອງການເງິນ ເຂົາເຈົ້າກໍຈະຂາຍຊ້າງອອກ. ຫ້າ ຊ້າງແມ່ນຕາຍຍ້ອນພະຍາດ ຫຼືວ່າຄວາມແກ່ຊະລາ. ທຸກຄົນຮູ້ບໍ່ວ່ານັກວິທະຍາສາດໄດ້ຄາດຄະເນວ່າໃນປີ 2060 ຫຼືບາງທີອາດຈະບໍ່ຮອດເນາະ, ຊ້າງຢູ່ລາວຈະສູນພັນ ເນື່ອງຈາກຕົວເລກທີ່ຫຼຸດນ້ອຍຖອຍລົງໃນແຕ່ລະປີ. ະສົບການໂຕຈິງທີ່ຂ້ອຍໄດ້ເຮັດວຽກນຳຊ້າງ ເຮັດໃຫ້ຂ້ອຍໄດ້ຮູ້ວ່າ ໜຶ່ງ ຊ້າງບໍ່ມັກໃຫ້ຄົນຂີ່ຫຼັງ, ແຕ່ຈະມີກໍລະນີຍົກເວັ້ນໃຫ້ແກ່ຄວານຊ້າງ ໃນເວລາທີ່ຈຳເປັນ ເຊັ່ນ ສະຖານະການສຸກເສີນຕ່າງໆ ຫຼື ເວລາທີ່ຊ້າງບໍ່ຟັງຄວາມ. ແລະ ອີກຢ່າງໜຶ່ງ, ການຂີ່ຊ້າງກໍຍັງເປັນອັນຕະລາຍໃຫ້ແກ່ຜູ້ຂີ່ເຊັ່ນດຽວກັນ. ສອງ ຊ້າງບໍ່ມັກໃຫ້ຄົນແຂກ ຫຼືວ່າຮ້ອງສຽງດັງໃສ່. ສາມ ຊ້າງບໍ່ມັກໃຫ້ຕີ ຫຼື ບັງຄັບ, ແຕ່ກໍຈະມີກໍລະນີຍົກເວັ້ນໃນສະຖານະການຈຳເປັນທີ່ຕ້ອງບັງຄັບ, ເຊັ່ນ ເວລາການປິ່ນປົວ, ຊ່ວງທີ່ຊ້າງບໍ່ສະບາຍ ຫຼືວ່າຊ້າງດື້. ສີ່ ການຕີຊ້າງ ຫຼື ບັງຄັບຊ້າງໃຫ້ເຮັດໃນສິ່ງທີ່ຊ້າງບໍ່ຄວນເຮັດ ຫຼື ບໍ່ຈຳເປັນ ແມ່ນການທາລຸນຊ້າງ. ຊ້າງເປັນສັດທີ່ສະຫຼາດ ແລະ ມີຄວາມຮູ້ສຶກເຊັ່ນດຽວກັບຄົນ. ສະນັ້ນ, ສິ່ງທີ່ຊ້າງບໍ່ມັກ, ຂ້ອຍຄິດວ່າຄົນເຮົາກໍບໍ່ມັກເຊັ່ນດຽວກັນ. ຖ້າມີໃຜມາບັງຄັບ ຫຼືວ່າທາລຸນ, ຂ້ອຍຢາກຂໍຮ້ອງໃຫ້ທຸກຄົນເຊົາຂີ່ຊ້າງ, ເພາະວ່າແມ້ແຕ່ຄົນເຮົາເອງກໍຍັງບໍ່ມັກໃຫ້ໃຜມາຂີ່ຕົວເອງ. ຂ້ອຍຄິດວ່າຮອດເວລາແລ້ວທີ່ເຮົາຈະເຊົາຕັດຕົ້ນໄມ້ທຳລາຍປ່າທີ່ເປັນແຫຼ່ງອາໄສຂອງຊ້າງ, ເຊົາໃຊ້ແຮງງານຊ້າງ ແລະ ຊ່ວຍກັນປົກປ້ອງຊ້າງ ບໍ່ໃຫ້ມີຈຳນວນຫຼຸດນ້ອຍຖອຍລົງໄປກວ່ານີ້ ເພື່ອອະນາຄົດຂອງປະເທດຊາດ, ປະເທດລາວ ແລະ ລູກຫຼານຂອງພວກເຮົາ.